ບໍ່ໄດ້ໄປໂຮງຮຽນບໍ່ຊະມື້ນີ້? ບໍ່. ບໍ່ໄດ້ຕຳເຂົ້າບໍ່? ບໍ່. ເປັນຫຍັງຄືບໍ່ຕຳ? ເຂົ້າໝົດແລ້ວ. ເອົ້າ ເຂົ້າເບິດແລ້ວ? ໂດຍ ເຂົ້າກິນກໍບໍ່ມີ. ເອົ້າ ເຮັດຈັ່ງໃດສະບາດນີ້? ພໍ່ແມ່ໄປທາງໃດ? ໄປເອົາຜັກກາດ. ໄປເອົາຜັກກາດ. ໂດຍ. ອັນນີ້ບໍ່ ພໍ່ແມ່ເອົາມານະ? ໂດຍ. ຫຼາຍຊ່ຳນີ້ ປາໂທ້ ເຕັມກຳເນາະ ເງິນເຈົ້າ. ມີແຕ່ໃບແສນ. ມີແຕ່ໃບໜາໆ ນຶກໆ ເລີຍອັນນີ້. ເອົາບໍ່ໃບນີ້ ເອົາບໍ່? ເອົາ. ໃບແສນ 30 ໃບ ເອົາຕົວໃດ? ເອົາຕົວໃບ 30 ໃບ. ຮະ? ໃບແສນ 40 50 60 70 80 90 ແສນໜຶ່ງ. ໂອ້ ເກັ່ງໆໆໆ ໂອ້ ເກັ່ງກວ່າເອື້ອຍອີກບໍ່ຈັກນີ້ເນາະ. ມາແຕ່ເອື້ອຍ ບໍ່ນຳ 5 ນາທີ ໂຫ ເປັນເອື້ອຍ ມີແຕ່ຍິ້ມຢ່າງດຽວ ພີ່ນ້ອງ ແລ້ວກໍຍ່າງເຊ ຄືຄົນຊິລົ້ມ. ໃຫ້ລ່ຳໃຫ້ລວຍ. ອີກ ເອົາໄປອີກ ອວຍພອນ. ຂໍໃຫ້ໄດ້ສິ່ງນັ້ນ ພັດທະນາ. ເອົາ ເອົາ ປາດຖະໜາສິ່ງໃດ? ປາດຖະໜາສິ່ງໃດ ໃຫ້ມີ ໃຫ້ມີ ໃຫ້ໄດ້ສິ່ງນັ້ນ ສິ່ງນັ້ນ ໄດ້ຂອບບຸນຂອບຄຸນ. ຜູ້ໃຫຍ່ໃຈດີ. ຜູ້ໃຫຍ່ໃຈດີ. ເວົ້າອີກ ອວຍພອນອີກ. ອວຍພອນ. ເອົາ ພີ່ນ້ອງເອີຍ ເປີດຄລິບເປີດພາບອອກມາຊ່ວງແລງໆ ພີ່ນ້ອງເອີຍ ເຂົ້າມາບ່ອນທີ່ຄຸ້ນເຄີຍເນາະ. ຄົບຮອບ 1 ປີແລ້ວໄດ໋ ພີ່ນ້ອງເອີຍ ທີ່ທາງເຮົາໄດ້ສ້າງບ້ານສ້າງເຮືອນ ຫຼືວ່າທຳຄວາມຮູ້ຈັກກັບນ້ອງນ້ຳເຮືອນເຊ ແຕ່ວ່າບໍ່ມີແລ້ວ ພີ່ນ້ອງເອີຍ ຫ້ອງນ້ຳເຮືອນເຊເນາະ ມີແຕ່ນ້ອງນ້ຳເຮືອນງາມບາດນີ້ ພີ່ນ້ອງເອີຍ ງາມທັງຄົນ ງາມທັງເຮືອນເນາະ. ຫຼາຍຜູ້ຫຼາຍຄົນກະ FC ເພິ່ນຄອມເມັນມາຢູ່ ພີ່ນ້ອງເອີຍ ບ່າວບຸນ ເວລາໄປຖ່າຍນ້ອງນ້ຳນະ ໃຫ້ຂຶ້ນຮູບປົກແດ່ເດີ ຄິດຮອດຕອນນ້ອງເພິ່ນເຮືອນເຊວ່າຊັ້ນ ຄິດຮອດແບບວ່າພາບບັນຍາກາດເກົ່າໆ ຫັ້ນນະ ພີ່ນ້ອງເອີຍເນາະ. ແຕ່ຫາພາບທີ່ຕອນພາບເກົ່າໆ ນະບໍ່ເຫັນ ພີ່ນ້ອງເອີຍເນາະ. ຢາກຂຶ້ນພາບແບບ ຂຶ້ນວິດີໂອເກົ່າກໍໄດ້ຫັ້ນນະ ຄິດຮອດນ້ອງນ້ຳວ່າຊັ້ນ ພີ່ນ້ອງ. ໂອ້ຍເນາະ ນ້ອງນ້ຳເຮັດໃຫ້ FC ເພິ່ນລືມບໍ່ລົງ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນເດີ ພີ່ນ້ອງເດີ ຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພົບພໍ້ພົບເຈີກັນອີກຄືເກົ່າເນາະ ກັບຊ່ອງຢູທູບ ປະບຸນສາລະວັນ ພີ່ນ້ອງເອີຍ. ແລ້ວກະມື້ນີ້ໃນນາມສະພານບຸນ ທາງບຸນເອງກະໄດ້ເປັນສະພານບຸນໃຫ້ກັບພີ່ໃຈດີເນາະ ເພິ່ນກະຝາກເງິນມາຈຳນວນ 500 ບາດ ເພື່ອຢາກມອບໃຫ້ກັບນ້ອງຂອງນ້ອງນ້ຳວ່າຊັ້ນເນາະ. ເຫັນນ້ອງເພິ່ນຕຳເຂົ້າຕອນແລງປະມານນີ້ແຫຼະ ໃນຄລິບບ່າວຈັນວ່າຊັ້ນ ຕຳເຂົ້າລໍຖ້າແມ່ເນາະ. ໂອ້ຍ ຊ່າງຮູ້ຈັກຄວາມແທ້ເດ້ວ່າຊັ້ນ ພີ່ນ້ອງ ກໍເລີຍຢາກຕອບແທນ ເລີຍຢາກໃຫ້ນ້ຳໃຈ ຫຼືວ່າລາງວັນເນາະ ຄົນຂະຫຍັນ ພີ່ນ້ອງເອີຍ. ບໍ່ຮູ້ວ່ານ້ອງນ້ຳ ນ້ອງຂອງນ້ອງນ້ຳນີ້ຊື່ຫຍັງເນາະ ບໍ່ຮູ້ ຈື່ໄດ້ແຕ່ວ່ານ້ອງເພິ່ນແຂ້ວວອງ ພີ່ນ້ອງເອີຍ. ແຕ່ບໍ່ຮູ້ວ່ານ້ອງເພິ່ນແຂ້ວໂປ່ງຫຼືວ່າຫຍັງຕອນນີ້ເນາະ. ດຽວໄປເບິ່ງນຳກັນ ພີ່ນ້ອງເອີຍ ໄປ. ຢູ່ກຳລັງປອກຜັກ ຫຼືວ່າເຮັດຫຍັງຢູ່ ພີ່ນ້ອງເອີຍເນາະ ສອງເອື້ອຍນ້ອງເພິ່ນ. ສະບາຍດີ ສະບາຍດີ. ໂອ້ ແຈ້ງຢູ່ບໍ່ເນາະ? ເອົາກ້ອງໜ້າໄດ້ ພີ່ນ້ອງເອີຍ ເພາະວ່າຢາກເບິ່ງແບັດແມ່ ແບັດມັນຊິເບິດແຫຼະ. ໂທ້ ກຳລັງເຮັດພີສັງນີ້? ເຮັດຄັນສົ້ມບໍ່? ແມ່ນ. ຄັນສົ້ມຜັກ? ແມ່ນ. ໂອ້ ນ້ອງເພິ່ນກໍເຮັດຄືກັນບໍ່? ໂທ້ ພີ່ນ້ອງເອີຍ ເບິ່ງໂຕບໍ່ງາມກະ. ສະບາຍດີ. ສະບາຍດີ. ໂອ້ ສຽງດັງຟັງຊັດ ພີ່ນ້ອງເອີຍເນາະ. ຂໍອະນຸຍາດໜີບໄມນີ້ເດີ ຂໍຟັງສຽງຫວານໆ ເຈົ້າແດ່. ຄືຍິ້ມງາມແທ້? ກໍແນວຄົນມັນງາມເນາະ. ຊິງາມກວ່າເອື້ອຍແລ້ວນີ້ເນາະ ໃຫຍ່ມານີ້ເນາະ. ຍິ້ມໃຫ້ເຫັນແຂ້ວໜ້ອຍກວ່າ ຄືຍຸ້ມຢູ່. ຍິ້ມເບິ່ງ ເອີ ເດ້ ໃຊ້ແຂ້ວວອງບໍ່? ຮະ? ຍັງ. ຍັງ ມື້ໜ້າອອກສອງສາມເຫຼັ້ມເນາະ. ໂດຍ. ມັນໂປ່ງແລ້ວບາດນີ້ ມັນໃຫຍ່ແລ້ວເນາະ. ໂດຍ. ຄົນເດ້ຊະ ບໍ່ໃຫຍ່ບໍ່? ໃຫຍ່. ໃຫຍ່ຄືກັນເນາະ. ໂດຍ. ຈັກປີແລ້ວຕອນນີ້? ບໍ່ ຈັກປີແລ້ວ? ບໍ່ ບໍ່ຮູ້. ໂດຍ. ມີຜູ້ບ່າວແລ້ວບໍ່? ຍັງ ຍັງນ້ອຍ ໆ ຍັງນ້ອຍໆໜຶ່ງ. ໂດຍ. ນ້ອຍໆບໍ່ມີບໍ່ໄດ້ບໍ່? ບໍ່. ເປັນຫຍັງຄືບໍ່ໄດ້? ຮະ ໃຫຍ່ກ່ອນບໍ່? ໂດຍ. ເອົາ ນັ່ງດີ ນັ່ງດີ ນັ່ງຈົບໆ ນັ່ງຄືກັນ ເອີ ນັ່ງດີ ເອີ. ບໍ່ໄດ້ໄປໂຮງຮຽນບໍ່ຊະມື້ນີ້? ບໍ່. ບໍ່ໄດ້ຕຳເຂົ້າບໍ່? ບໍ່. ເປັນຫຍັງຄືບໍ່ຕຳ? ເຂົ້າໝົດແລ້ວ. ເອົ້າ ເຂົ້າເບິດແລ້ວ? ໂດຍ ເຂົ້າກິນກໍບໍ່ມີ. ເອົ້າ ເຮັດຈັ່ງໃດສະບາດນີ້? ພໍ່ແມ່ໄປທາງໃດ? ໄປເອົາຜັກກາດ. ໄປເອົາຜັກກາດ. ໂດຍ. ອັນນີ້ບໍ່ ພໍ່ເອົາມານະ? ໂດຍ. ເອົາມາເຮັດຈັ່ງໃດນີ້ຜັກກາດ? ຮະ ເອົາໄປຂາຍບໍ່ ຫຼືເຮັດຫຍັງ? ບໍ່. ເຮັດຫຍັງຊະ? ເອົາມາເຮັດຫຍັງ? ຄັນສົ້ມບໍ່? ໂດຍ. ເຮັດສົ້ມຜັກບໍ່? ຮະ ມື້ນັ້ນນະຕຳເຂົ້າຖ້າພໍ່ແມ່ບໍ່ມື້ນະ? ໂດຍ. ມື້ບ່າວຈັນຖ່າຍເຈົ້ານະບໍ່? ໂດຍ. ອັນນີ້ເຂົ້າໄຮ່ນະເບິດແລ້ວບໍ່? ແມ່ນ ເບິດແລ້ວ. ມີແຕ່ເຂົ້າສີເນາະ ເຂົ້າທີ່ເຮົາຊື້ນະເນາະ ເຂົ້າເປືອກເຂົ້າຫຍັງນະ ສີເອົາເນາະ. ເຂົ້າຕອນນັ້ນມັນຕຳບໍ່ໄດ້ບໍ່ນ້ອງນ້ຳ? ເຂົ້າຕຳ ເຂົ້າທີ່ເຮົາ ເຂົ້າເປືອກເຂົ້ານານະ ຕຳບໍ່ໄດ້ເນາະ. ຕຳໄດ້ຢູ່. ແຕ່ມັນແລກຊ້າ. ບໍ່ຄືເຂົ້າໄຮ່ເນາະ. ແມ່ນ ເຂົ້າໄຮ່ນັ້ນໄວຢູ່ ຫາຕຳ. ບໍ່ໄດ້ພໍ້ກັນແຕ່ດົນລະພີ່ນ້ອງກັບນ້ອງນ້ຳເນາະ ຕັ້ງແຕ່ສອນນ້ອງປາບໍ່? ແຕ່ສອນນ້ອງປາພຸ້ນແຫຼະ. ນີ້ນ້ອງເຮົາຍັງບໍ່ໄດ້ບົກບໍ່? ຍັງ. ໃກ້ຊິບົກແລ້ວ ເນາະ. ບໍ່ໄດ້ໄປສອນອີກບໍ່ຕັ້ງແຕ່ມື້ນັ້ນ? ໂດນ ແຕ່ມື້ນັ້ນບໍ່ໄດ້ລົງເລີຍ. ແບບເຈັບຄໍເດ້ ກໍເລີຍບໍ່ໄດ້ລົງ. ອາກາດເຢັນໆແດ່ເນາະ. ແມ່ນ ອາກາດມັນເຢັນ ກໍເລີຍບໍ່ໄດ້ລົງ. ຄັນອາກາດ ຖ້າອາກາດຮ້ອນກ່ອນຈຶ່ງລົງ. ຈື່ນ້າບ່າວໄດ້ຢູ່ບໍ່? ຈື່. ນ້າບ່າວຊື່ວ່າແນວໃດ? ບົວບຸນ ສາລະວັນ. ໂອ້ ເສື້ອນ້າບ່າວຊື້ໃຫ້ ແມ່ມຸ້ຍຊື້ໃຫ້ຕອນນັ້ນ ເກົ່າເບິດແລ້ວບໍ່ຈັກ. ຮະ ຈື່ຊື່ແມ່ເພິ່ນໄດ້ບໍ່ ທີ່ຊື້ເສື້ອຜ້າໃຫ້ເຈົ້າມື້ນັ້ນ ເສື້ອນັກຮຽນ ຕອນເຮົາໄປຊື້ຢູ່ບ້ານດົງ ຝົນຕົກຮຳເດ້? ບໍ່. ຈື່ບໍ່ໄດ້ບໍ່? ໂດຍ. ແມ່ມຸ້ຍເດີ. ນ້ອງນ້ຳຈື່ໄດ້ບໍ່? ໂດຍ ຈື່ໄດ້ຢູ່. ທີ່ແມ່ເພິ່ນຊື້ເສື້ອຜ້າໃຫ້ ແລ້ວກະເຮັດບັດສຳມະໂນເນາະ. ແມ່ນ. ໂອ້ຍ ພີ່ນ້ອງເອີຍ ມາວັນນີ້ກະມີທາງລຸງໃຈດີຝາກເງິນມາໃຫ້ເຈົ້າ ດີໃຈບໍ່? ດີໃຈ. ເຈົ້າໄປໂຮງຮຽນແຕ່ລະມື້ນີ້ເອົາຈັກພັນໄປຂໍນຳແມ່ນີ້? 2000 1000 ກໍໄດ້. ຊື້ຫຍັງໄດ້ 2000 1000? ຊື້ຂະໜົມ. ຊື້ຂະໜົມ? ໂດຍ. ເພິ່ນກໍມີຂາຍບໍ່ ຕົວ 2000 1000 ກໍໄດ້? ມີ. ມີຢູ່? ໂດຍ. ຄືຍຸງຫຼາຍເນາະ. ໂອ້ ໝາກກອກອັນນີ້ ແຊບແລະ ຕຳໝາກຫຸ່ງເນາະ. ຕຳໝາກຫຸ່ງ. ຊື່ຫຍັງກໍ ອ້າຍລືມຊື່ເຈົ້າລະ. ຊື່ຫຼິ້ນນ້ອງປົງ ຊື່ອີ່ຫຼີນ້ອງຍຸນ. ໄອ້ຫຍັງກໍ ເອົາໃໝ່ເບິ່ງ. ຊື່ຫຼິ້ນນ້ອງປົງ ຊື່ອີ່ຫຼີນ້ອງຍຸນ. ຊື່ຫຼິ້ນນ້ອງປົງ. ໂດຍ. ຊື່ອີ່ຫຼີນ້ອງຍຸນ. ໂດຍ. ໂອ້ ຄັກເນາະ ໃຜຕັ້ງໃຫ້? ຊື່ແທ້ເຈົ້າໂມງ. ຊື່ແທ້ຫຍັງ? ຮະ? ຊື່ນ້ອງຍຸນ. ນ້ອງຍຸນ. ໂດຍ. ຊື່ຫຼິ້ນນ້ອງປົງ. ໂດຍ. ນ້ອງປົງກັບນ້ອງຍຸນ ພີ່ນ້ອງເອີຍ. ໃຜເອີ້ນວ່າແຂ້ວຈ້ອງວອງ. ແຂ້ວຈ້ອງວອງ ແຂ້ວປົງເນາະ. ຍິ້ມງາມເລີຍພີ່ນ້ອງ ເຮັດໃຫ້ເຂີນໆເດ້ພີ່ນ້ອງເນາະ. ຈັກປີແລ້ວນ້ອງນ້ຳນີ້? ໄດ້ປະມານ 5 ປີພຸ້ນ. 5 ປີປາຍແລ້ວ. ກະວິດວາງແດ່ແລ້ວເນາະ. ແມ່ນ. ຕະກີ້ນີ້ມີແຕ່ນ້ອງນ້ຳລະລ້ຽງນ້ອງເນາະ. ລ້ຽງ ໂດຍ ເຈົ້າທຸກບໍ່ລ້ຽງນ້ອງຕອນນັ້ນ? ໂອ້ຍ ທຸກແລ້ວເນາະ ນ້ອງຫຼາຍ. ຕະກີ້ກະເຮືອນກະນີ້ເນາະ. ແມ່ນ. ເຮືອນກະເຊ ພີ່ນ້ອງເອີຍ. ວັນນີ້ວິດວາງແລ້ວບາດນີ້ເນາະ ນ້ອງກະໃຫຍ່ເບິດແລ້ວ. ແມ່ນ. ມີແຕ່ຖ້າແມ່ເອົານ້ອງໝົດ ເອົານ້ອງໃໝ່ເທົ່ານັ້ນແຫຼະ. ແລ້ວກະຖ້າລ້ຽງລູກເຈົ້າຂອງບາດນີ້ເນາະ. ເຈັນເຈົ້າ. ໜ້າຕາບໍ່ພໍ. ຖ້າລ້ຽງລູກເຈົ້າຂອງເນາະ. ໂດຍ. ເຈົ້າມີຜູ້ບ່າວແລ້ວບໍ່? ບໍ່ຮູ້. ບໍ່ຮູ້ບໍ່? ໂດຍ. ຜູ້ບ່າວລາວມາຫຼິ້ນເຮືອນລາວບໍ່ຊະ? ບໍ່ມີ. ມີໃຜມາຫຼິ້ນເລີຍ? ໂດຍ. ບໍ່ເຫັນເລີຍບໍ່? ໂດຍ. ສະແດງວ່າບໍ່ມີ ທາງໂຄກ. ສະແດງວ່າບໍ່ມີໃຜມາຫາຊະ ພີ່ນ້ອງເອີຍເນາະ. ນ້ອງນ້ຳເພິ່ນຍັງໂສດຄ້າງໂຄກຢູ່. ໄດ້ຫຍັງກິນແລງບາດນີ້? ກິນຜັກ. ກິນຜັກນີ້. ໂດຍ. ສວນນີ້ນ້ອງເອງບໍ່ ນ້ອງນ້ຳນີ້? ໂດຍ. ແມ່ນ ສວນເອງ. ເພິ່ນເອົາມາໃຫ້ຄັ້ນສົ້ມນີ້ບໍ່? ແມ່ນ. ອໍ ອັນນີ້ແຫຼະພີ່ນ້ອງເອີຍ ຕອນວ່າບ່າວບຸນເຮັດເຮືອນ ເຮັດບຸນເຮືອນນະ ມື້ບ່າວບຸນນະ ມື້ນັ້ນນັ້ນ ມີແຕ່ງາມໆ ມີໝົດ ມັນຄືຄົນຄືກັນ ມັນຊິເຖົ້າເລີຍ ຄືຂ້ອຍເລີຍ ມັນແກ່ ແກ່ແລ້ວເນາະ. ແມ່ນ. ຍິ່ງ ເຮັດແຕ່ສົ້ມຜັກ ແລ້ວເຮົາຕົ້ມກິນນັ້ນມັນບໍ່ແຊບ ເອົາໂຕນີ້ມັນແຊບຢູ່ ເຮົາຕົ້ມກິນນະ. ກາດ ເອີ້ນຜັກກາດຊອມບໍ່ນີ້? ແມ່ນ. ບໍ່ແມ່ນຜັກກາດຕົດເນາະ? ບໍ່ແມ່ນ ແບບໃດຜັກກາດຕົດ? ເອົ້າ ຜັກກາດຕົດຄືນໆເດ້ ເວລາເຮົາກິນນະມັນຄືນອອກຈະມູກເດ້. ມັນຜັກກາດຕົດ. ໂດຍ. ໂອ້ຍ ຍິ້ມເປີຍໆ ພີ່ນ້ອງເອີຍ. ບ່າວບຸນແລກເງິນມາໃຫ້ ເພາະວ່າທາງລຸງເພິ່ນວ່າ ແລກເປັນເງິນນ້ອຍໆໃຫ້ນ້ອງເພິ່ນເດີວ່າຊັ້ນເນາະ ໃບ 10,000 ໃບ 20,000 ພໍໄດ້ໃຫ້ເພິ່ນໄວ້ບິແບ່ງໄປໂຮງຮ່ຳໂຮງຮຽນ ພີ່ນ້ອງເອີຍເນາະ. ໄວ້ໃຫ້ກັບນ້ອງ ນ້ອງຍົນເນາະ. ໂດຍ. ແມ່ນບໍ່? ນ້ອງຍົນ ພີ່ນ້ອງເອີຍ ຫຼາຍຊ່ຳນີ້ ປາໂທ້ ເຕັມກຳເນາະ ເງິນເຈົ້າ. ມີແຕ່ໃບແສນ ມີແຕ່ໃບໜາໆ ໜຶກໆ ເລີຍນີ້. ເອົາບໍ່ໃບນີ້ ເອົາບໍ່? ເອົາ. ໃບແສນ ໃບນ້ອຍ ໃບແສນໃບດຽວກັບ ຄືວ່າຈັ່ງໃດວະ ໄປ ບອກເອງລືມເອງ ພີ່ນ້ອງເອີຍ. ທຸກຢ່າງ ທຸກຢ່າງ ໃບແສນຫ້າ ຫ້າໃບນີ້ ໃບແສນຫ້າໃບ ກັບໃບ 10 ນີ້ 30 ໃບ ເອົາໂຕໃດ? ເອົາໂຕໃບ 30 ໃບ. ຮະ? ໃບແສນຫ້າໃບ ແລ້ວກະໃບອັນນີ້ 30 ໃບ ເອົາໂຕໃດ? ເອົາໂຕໃດ? ໃບແສນໄດ້ 10 ເຈັດລ້ຽງ. ໃບແສນນີ້ 10 ໃບເດີ. ບໍ່ແມ່ນ ໃບແສນຫ້າໃບເດີ. ເຈັດໃບນັ້ນເຈັດແລ້ວ. ເອົາໃບໃດ? ໃບຫ້າ. ເອົາໄວ້ຫ້າ. ອີປຶກ. ຂ້ອຍກໍ ຂະໜາດຂ້ອຍກໍຍັງສັບສົນເມື່ອກີ້ນີ້. ໂອ້ ເອົາໃບອັນນີ້ເນາະ. ໃຫ້ໃບນະ ໃຫ້ໃບໂຕນີ້. ໃບໂຕນີ້ເອົາເນາະ ມັນໄດ້ຫຼາຍເນາະ ມັນໄດ້ຫຼາຍເດ້. ເວລາຂໍແມ່ຈັ່ງບໍ່ຍາກໄປແລກເນາະ. ໂດຍ. ແມ່ນຄວາມລາວເດ້ເນາະ. ໃບແສນແຫຼະ ບາງເທື່ອແມ່ບໍ່ມີໃບນ້ອຍ ແມ່ບໍ່ໃຫ້. ເອົາ ຫ້າໃບໃຫ້ນ້ອງນັບເບິ່ງ ລອງນັບເບິ່ງ ຫ້າໃບນີ້ເທົ່າໃດ? 20 40. ສັ່ນ ສັ່ນ. 40 50 60 70 80 90. ມາແລ້ວ. ແສນໜຶ່ງ. ເຮີ້ຍ ມັນຕ້ອງນັບບອກ ແສນໜຶ່ງເນາະ ສີ່ຫ້າໃບເນາະ. ໂດຍ. ແສນໜຶ່ງນີ້ ອັນນີ້ເດ້ ຄືກັນບໍ່? ອັນນີ້ກັນ ຄືກັນ ຄືກັນເນາະ. ອັນນີ້ເດ້ ລອງນັບເບິ່ງຕົວນີ້ 10 20 30 40 60 70 80. ອ້າວ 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 ໄປຊິ ຈະມັນກາຍໄປຈັກຫັ້ນນະ. ກາຍ 10 ນັບເບິ່ງດີໆເດີ. 20 30 40 50 60 70 80 90 ແສນໜຶ່ງ. ໂອ້ ເກັ່ງ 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 ໂຕເກັ່ງຜູ້ເອື້ອຍອີກບໍ່ຈັກນີ້ເນາະ. ມາແຕ່ເອື້ອຍ ບໍ່ນັບຫ້ານັບສິບ ໂຫ ເປັນເອື້ອຍ ມີແຕ່ຍິ້ມຢ່າງດຽວພີ່ນ້ອງ ແລ້ວກໍຍ່າງເຊ ຄືຄົນຊິລົ້ມ. ເອົາ ແມ່ນ 200,000 ບວກແສນໜຶ່ງ ແມ່ນເທົ່າໃດ? 300,000. ໂອ້ ເກັ່ງ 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 ເວົ້າດັງແທ້. ເບິ່ງພີ່ນ້ອງເນາະ 350,000 ເນາະ ຊິມາໃຫ້ນ້ອງເພິ່ນໄວ້ໄປຊື້ຢູ່ຊື້ກິນເນາະ ໄປໂຮງຮຽນເດີ. ໂດຍ. ອັນນີ້ແມ່ນລາງວັນຄົນດຸ ທີ່ມື້ນັ້ນເຈົ້າຕຳເຂົ້າຖ້າແມ່ຖ້າພໍ່ເນາະ. FC ຜູ້ໃຫຍ່ເພິ່ນເຫັນ ເພິ່ນກໍເລີຍຢາກ ໃຫ້ລາງວັນຄົນຂະຫຍັນເດີ. ໂດຍ. ເອົາ ລວມເບິດ 350,000 ນຳໄວ້ເດີ. ນົບມືກ່ອນເດີ. ຂອບໃຈ ຂອບໃຈ. ພຸ້ນ ຂອບໃຈທາງພໍ່ລຸງເພິ່ນນັ່ງເບິ່ງເຈົ້າຢູ່ພຸ້ນ ໂຈໂຄຢູ່ເນາະ. ຂອບໃຈ. ຂອບໃຈ ຂອບບຸນຂອບຄຸນເພິ່ນໄວ້. ຂອບໃຈ ຂອບບຸນຂອບຄຸນ. ຜູ້ໃຫຍ່ໃຈດີ. ຜູ້ໃຫຍ່ໃຈດີ. ເວົ້າອີກ ອວຍພອນອີກ. ອວຍພອນ. ເອົາອີກ ເວົ້າອີກ. ຢູ່ດີມີ ຢູ່ດີມີແຮງ. ຕໍ່ໄປອີກ. ໃຫ້ລ່ຳໃຫ້ລວຍ. ໃຫ້ລ່ຳໃຫ້ລວຍ. ອີກ ເອົາໄປອີກ. ພັດທະນາ ອວຍພອນ ສິ່ງໃດກໍໃຫ້ໄດ້ສິ່ງນັ້ນ. ພັດທະນາ. ເອົາວ່າມາ ປາດຖະໜາສິ່ງໃດ. ພັດທະນາສິ່ງໃດ ໃຫ້ມີ ໃຫ້ມີ ໄດ້ສິ່ງນັ້ນ. ສິ່ງນັ້ນ. ຂອບຄຸນຫຼາຍໆເດີ. ຂອບບຸນຂອບຄຸນຫຼາຍໆເດີ. ສາທຸ. ສາທຸ. ໃຈນັ້ນ. ຂອບໃຈ. ຂອບໃຈ. ໂອ້ຍ ລາວບໍ່ຮູ້ພີ່ນ້ອງເອີຍເນາະ. ເງິນນີ້ຊິໄວ້ນຳໃຜ? ໄວ້ນຳເອື້ອຍນ້ຳ ຫຼືຊິໄວ້ນຳແມ່? ໄວ້ນຳແມ່. ໄວ້ນຳແມ່. ເປັນຫຍັງຄືໄວ້ນຳເອື້ອຍນ້ຳ? ຮະ? ໃຫ້ຢາກະມຽນຊື້ເຂົ້າ. ອໍ ເອື້ອຍນ້ຳ ໄວ້ນຳເອື້ອຍນ້ຳບໍ່ຊື້ເຂົ້າບໍ່? ໂດຍ. ອ້າວ ແລ້ວໄປຊື້ຫຍັງ? ເຂົາຊື້ເສື້ອຜ້າ. ແມ່ບໍ່ຈັກຊື້ເສື້ອຜ້າ. ໂອ້ຍ ເອື້ອຍເປັນສາວແລ້ວ ເອື້ອຍໄປຫາຊື້ເສື້ອຜ້າໃສ່ໄດ້ເປັນສາວແລ້ວ. ມື້ກີ້ເອື້ອຍໄດ້ເງິນບໍ່ມື້ກີ້ນີ້? ໄດ້. ໄດ້ເທົ່າໃດ? ໄດ້ຫຼາຍບໍ່? ໂດຍ. ໂອ້ ໂຊກລົ້ນທັບນ້ອງນ້ຳພີ່ນ້ອງເອີຍເນາະ. ຂໍນຳເອື້ອຍເດີ ໄປໂຮງຮຽນກັນເດີ. ໂດຍ. ໄປແມ່ຊື້ເຂົ້າເດີ. ໂດຍ. ມີທັງຜູ້ໃຫຍ່ເນາະ ທັງອາຈານລາວ ພີ່ນ້ອງເອີຍ ກໍໄດ້ມາມອບເງິນໃຫ້ກັບນ້ອງນ້ຳເພິ່ນ ພໍໄດ້ລອດຊີວິດໄປອີກແລ້ວລາວວ່າເນາະ. ແມ່ນ ລອດຊີວິດເນາະ ມື້ນັ້ນບ່າວຈັນມາມອບໃຫ້ກໍຕະຫຼອດຊີວິດ. ນີ້ກໍມາມອບ ຕ້ອງມອບຊີວິດໃຫ້ ເບິດແລ້ວບໍ່ ບ່າວຈັນຊື້ໃຫ້ມື້ນະ? ໝົດແລ້ວ. ກ້ຽງແລ້ວເນາະ. ແມ່ນ ມັນຫຼາຍ ເປັນເດືອນແລ້ວ ເນາະ ຫຼາຍມື້ແລ້ວ. ເດືອນປາຍແລ້ວ ຫຼາຍຄົນກິນອີກເນາະ. ຊື້ໃນ ໄດ້ສອງເປົາ ແຕ່ມື້ບ່າວຈັນມອບ. ສອບໜຶ່ງໄດ້ຈັກມື້ປະມານ? ປະມານອາທິດໜຶ່ງ. ປະມານນັ້ນ ອາທິດໜຶ່ງ. ກໍຢູ່ຄົບຄືເກົ່າເນາະ ທັງອ້າຍໆ ຍັງບໍ່ໄດ້ເອົາເມຍຍັງບໍ່? ອ້າຍດຳອ້າຍຫຍັງ? ຍັງ. ຍັງບໍ່ມີ. ເພິ່ນກໍໄປຮັບຈ້າງຄືເກົ່າບໍ່? ແມ່ນ. ເອົາ ກໍດີໃຈນຳຫຼາຍໆເດີ ນ້ອງປົງເດີ. ໂດຍ. ໃຊ້ເງິນຢ່າງປະຢັດຈັດສອຍເນາະ ໄວ້ໃຫ້ແມ່ຊື້ເຂົ້າເນາະ. ເອົາ ພີ່ນ້ອງເອີຍເນາະ ແລະ ທາງຂະບວນເອງກໍເນາະ ດີໃຈທີ່ໄດ້ມາມອບເງິນໃຫ້ນ້ອງເພິ່ນ ຫຼາຍມື້ແລ້ວພີ່ນ້ອງເອີຍ ຕັ້ງແຕ່ມາຮອບກ່ອນພຸ້ນ. ແຕ່ວ່າຟ້າວເມືອພີ່ນ້ອງເອີຍເນາະ ກໍເລີຍບໍ່ໄດ້ມາໃຫ້ນ້ອງເພິ່ນ. ຈັ່ງໃດກໍຂໍໂທດຂໍອະໄພນຳຜູ້ໃຫຍ່ເພິ່ນເດີພີ່ນ້ອງເອີຍເນາະ. ມື້ນັ້ນຂ້ອຍບອກເພິ່ນ ເພິ່ນຖ້າຢູ່ເຮືອນໝົດມື້. ບໍ່? ແມ່ນ. ເພາະວ່າບຸນວ່າໃຫ້ ວ່າຊິເຂົ້າມາມື້ໃດກໍບໍ່ໄດ້ເຂົ້າພີ່ນ້ອງເອີຍ. ວ່າບຸນເຊັດບອກເດ້ວ່າຢູ່ ເຮົາວ່າໂດຍຢູ່ເຮືອນ. ຍັງເອື້ອຍລຳຍອງອີກ ເອື້ອຍລຳຍອງບຸນໄປແລ້ວ ລາວບໍ່ຢູ່. ບ້ານໃດ? ເນາະ ບ້ານແກ່ງທອງຫັ້ນແຫຼະ. ກະທາງນ້າສາວນ້ອງສົມໃຈ ເພິ່ນຖາມວ່າໄປໃຫ້ ມີແຕ່ວັນທິດເພິ່ນຢູ່ ມີແຕ່ວັນທິດທຸກຄົນຊິໄປມອບໃຫ້ເພິ່ນ ພີ່ນ້ອງ 500 ບາດຄືກັນ. ເອົາໄວ້ຄັ້ນສົ້ມເດີ ເດີ ທາງນ້າບ່າວເມືອຫາພັກຜ່ອນກ່ອນບາດນີ້ເດີ ຫາກິນເຂົ້າກິນນ້ຳກ່ອນ ຫິວເຂົ້າແລ້ວ. ໂດຍ. ມີຫຍັງກິນນີ້? ຢາກກິນເດ້ ເຂົ້າເພິ່ນເຈົ້າມີຫຍັງກິນ? ຜັກ. ມີຜັກ? ໂດຍ. ຜັກກັບຫຍັງ? ຜັກກັບໝາກເຜັດ. ໂອ້ ກະຕຽວເນາະ. ໂດຍ. ໄປ ໂອເຄ ພີ່ນ້ອງເອີຍເນາະ. ໂອ້ຍ ບາຍບາຍ ສະບາຍດີປ້າລຸງກັນໄວ້. ສະບາຍດີ. ສະບາຍດີປ້າລຸງ ສະບາຍດີປ້າລຸງ ສະບາຍດີ ສະບາຍດີປ້າລຸງ ນ້ອງນ້ຳ ນ້ອງນ້ຳເຮືອນເຊ ກາຍເປັນເຮືອນງາມແລ້ວບາດນີ້ ພີ່ນ້ອງເອີຍເນາະ. ຫາງ ປ້າລຸງເພິ່ນລືມບໍ່ແຫຼະ ນ້ອງນ້ຳເຮືອນເຊເນາະ. ບາດນີ້ມີແຕ່ເຮືອນງາມເນາະ ຄົນກໍງາມ ເຮືອນກໍງາມບາດນີ້ ພີ່ນ້ອງເອີຍ. ໄປ ໂອເຄ ພີ່ນ້ອງເອີຍເນາະ ກະທາງບຸນກໍຊິໄດ້ເດີນທາງໄປທາງອື່ນຕໍ່ ໄປຫາກິນເຂົ້າກິນນ້ຳກ່ອນພີ້. ອ້າວ ສະບາຍດີ. ກຳລັງເຮັດຫຍັງຕຸແມ່ເອີຍ? ໄດ້ເຮັດຫຍັງ ເມື່ອຍ. ເມື່ອຍມາແຕ່ໃສ? ເມື່ອຍແຕ່ ມາແຕ່ເອົາຜັກບໍ່? ເອີ. ອັນນີ້ບໍ່ຜັກນະ? ໂດຍ. ຍັງຫຼາຍຢູ່ເນາະ ຜັກເຈົ້າກໍເນາະ. ຍັງຫຼາຍ ບໍ່ງາມແລ້ວ ດຽວນີ້ມັນເປັນດອກ. ເປັນດອກແລ້ວເນາະ. ໂດຍ. ມາມອບເງິນໃຫ້ລູກສາວຫຼ້າເຈົ້າ. ໂດຍ. ລູກສາວຫຼ້າບໍ່ເພິ່ນນະ? ແມ່ນ. ມາເພິ່ນມື້ນະ ຕຳເຂົ້າຖ້າແມ່ມື້ນະ. ໂດຍ. ທາງຜູ້ໃຫຍ່ເພິ່ນກໍເລີຍຢາກໃຫ້ລາງວັນເພິ່ນ ຄົນຂະຫຍັນເນາະ. ໂດຍ. ເຈົ້າກໍບໍ່ໄດ້ເປັນຫຍັງຕິເນາະ ມີແຕ່ເມື່ອຍຊື່ເນາະ. ມີແຕ່ເມື່ອຍຊື່ ບໍ່ໄດ້ເປັນຫຍັງ. ເອົາ ຢູ່ດີມີແຮງແລ້ວລູກເອີຍ. ໂດຍ ໂດຍ ໄປມື້ໜ້າຍັງຊິມາຢ້ຽມຢາມໃໝ່ເດີ. ໂດຍ. ສະບາຍດີ ສະບາຍດີພີ່ນ້ອງເອີຍເນາະ. ໄປ ໂອເຄ ພີ່ນ້ອງເອີຍ ບຸນກໍຈະໄດ້ຂໍອະນຸຍາດຈົບຄລິບພຽງສ່ຳນີ້ກ່ອນ ດຽວພົບພໍ້ກັນໃນຄລິບໜ້າພີ່ນ້ອງເອີຍ. ຂອບບຸນຂອບຄຸນ ຂອບມຸກຂອບໃຈຫຼາຍເນາະ ຂອງພີ່ນ້ອງ FC ເບິດສູ່ຜູ້ສູ່ຄົນທີ່ໃຫ້ກຽດຕິດຕາມຮັບຊົມ ເປັນກຳລັງໃຈກັບບຸນສາລະວັນຕະຫຼອດມາເດີ. ສຳລັບຄລິບນີ້ໄປແລ້ວ ສະບາຍດີ.